ເອີ ປັນກັນ. ຊື່ລາວນີ້ໃດກໍລືມແລ້ວມື້ນະ. ພັນ. ຊື່ນ້ອງພັນ. ເອີ ຊື່ນາງພັນ ພີ່ນ້ອງ. ໂອ້ຍ ນາຍດອກ. ຜູ້ນີ້ອັນລູກອັນສາວສີບໍ່? ເນາະ ນົມເພິ່ນອັນທີ່ອ້າຍເອົາໃຫ້ລາວຍັງຢູ່ບໍ່ລູກ? ນົມອັນກ່ອງນີ້ນະ ນົມຜົງນະ ຍັງຢູ່ເນາະ. ໂທ້ ກຳລັງແບກກ້ວຍພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີ. ໂອ້ ເພິ່ນຕັດຜົມໃໝ່ເກືອບບໍ່ຈື່ລາວກີ້ນີ້ພີ່ນ້ອງເອີຍ. ຄຳວ່າບຸນບໍ່ບອກເມື່ອກີ້ນີ້ແມ່ນບໍ່ຈື່ເລີຍກີ້ນີ້ເນາະ. ໂທ້ ກຳລັງຊິໄປຂາຍຢູ່ໃສນີ້? ຢູ່ຫວຽດ. ໄປຂາຍຢູ່ຫວຽດພຸ້ນ. ໂດຍ. ກ້ວຍເຈົ້າເອງບໍ່? ບໍ່ ກ້ວຍຫວຽດ. ແກ່ໃຫ້ລາວ. ໂອ້ ແກ່ເພິ່ນຊື່ໆ. ໂດຍ. ໂທ້ ພີ່ນ້ອງ ຈັກເຄືອເຈົ້າແກ່ນີ້ ໂພດໂພແທ້ນີ້ເນາະ. ສອງ ສີ່ ຫົກ ແປດ ເກົ້າ ທັງດັງພີ່ນ້ອງເອີຍເນາະ. ໂທ້ 10 11 12 13 ເຄືອ. ໂທ້ ເບິດແລ້ວບໍ່ລອບນີ້? ເບິດແລ້ວ. ໂອ້ ລົດລາວກໍໄດ້ ສະຕາດໄດ້ເສີຍ. ໂອເຄ ໂຊກດີເດີ. ຊີວິດພໍ່ຮ້າງພີ່ນ້ອງເອີຍ ລົດກໍຮ້າງເນາະ. ໂອ້ ໄຄຢູ່ພີ່ນ້ອງເອີຍ ຕື່ນຂຶ້ນມາພົບພໍ້ກັບແສງແດດເນາະ. ມື້ເຊົ້ານີ້ ວ້າ ມື້ຄືນນີ້ພີ່ນ້ອງເອີຍ ພາຍຸຝົນ ຟັງໜ້າບໍ່ໄດ້ຍິນດັງເນາະ ໂພດໂພ. ບັດຕື່ນເຊົ້າມາ ເພາະວ່າໃສແຈ້ງ ເອົາ ກະລຸ້ນເບິ່ງແຫຼະພີ່ນ້ອງ ເຮັດວຽກເຮັດງານກະກ່ຽວເຂົ້າກ່ຽວນ້ຳນີ້ ໂອ້ ຕາກພາຍຸແທ້ໆເນາະ. ພາຍຸເຂົ້າອັນຟີລິບປິນພີ່ນ້ອງເອີຍ ແລ້ວກະເຂົ້າຫວຽດນາມ. ອັນນີ້ແຄ່ປາຍມັນຊື່ໆວ່າຊັ້ນຊະເນາະ. ມາພົບພໍ້ກັນຕອນເຊົ້າໆ ກຳລັງຊິແບ່ງພູດແບ່ງອັນນັ້ນກັນຢູ່ພີ່ນ້ອງເອີຍເນາະ. ກ່ອນອື່ນເດີ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນຄືເກົ່າ ມື້ນີ້ບັນຍາກາດຕອນເຊົ້າໆ ພີ່ນ້ອງເອີຍ. ຕອນນີ້ທາງບ່າວຈັນຕັດພາບບັນຍາກາດມາພີ້ ພີ່ນ້ອງເອີຍ ພີ້ ບ້ານນ້ອງສອນເນາະ ເພິ່ນນອນຢູ່ບໍ່ພໍ່? ໂອ້ ຍັງເຊົ້າຢູ່ພີ່ນ້ອງເອີຍເນາະ ມາແຕ່ເຊົ້າເລີຍມື້ນີ້ພີ່ນ້ອງເອີຍ. ເອົາ ກະພໍ້ກັນຢູ່ບ້ານສະແລວເນາະ ບ້ານຂອງນ້ອງອາເຈືອງເນາະ. ບ່າວຈັນກະ ໂອ້ຍ ກ່ອນອື່ນເລີຍກາບຂໍໂທດຂໍອະໄພທາງແມ່ເມສາກັບພໍ່ລຳດວນຫຼາຍໆເນາະ ທີ່ບໍ່ໄດ້ຂຶ້ນມາຊື້ທີ່ໃຫ້ນ້ອງເພິ່ນ. ກະບໍ່ເປັນຫຍັງ ບ່າວຈັນໂອນເງິນສ່ວນຂອງແມ່ກັບພໍ່ເພິ່ນ ສົມທົບກັບບ່າວຊຽງຮຽບຮ້ອຍພີ່ນ້ອງເອີຍເນາະ. ກະຈົບໄດ້ແລ້ວວ່າຊັ້ນ ທີ່ທາງ ໃຜ? ໂອ້ ອັນນີ້ແຫຼະ ອັນວ່າອ້າຍຜູ້ທີ່ເມຍລາວປະນະພີ່ນ້ອງເອີຍເນາະ. ແມ່ນບໍ່? ແມ່ນບໍ່? ບໍ່ຊິ ອີ່ຫຍັງເກາະ ເພື່ອງບໍ່? ອາເມືອງເນາະ ອາເມືອງ. ໂອ້ ຂາຍກ້ວຍບໍ່? ໂອ້ ເພິ່ນອາຊີບຂາຍກ້ວຍ ໄປເບິ່ງເພິ່ນກ່ອນພີ່ນ້ອງເອີຍ. ເພິ່ນຂາຍຢູ່ໃສ? ຂາຍຢູ່ຫັ້ນບໍ່? ໂອເຄ ໂອເຄ ດຽວເຮົາຕາມໄປ. ເອົາຂະໜົມຂະໜິມໄປໃຫ້ເພິ່ນກ່ອນ. ໂອ້ ພໍດີແລ້ວຊິມາອັບເດດຊີວິດອັນພໍ່ຮ້າງພີ່ນ້ອງເອີຍເນາະ. ເຄີຍຖ່າຍແຕ່ແມ່ຮ້າງຫຼາຍເລີຍ ມາຖ່າຍພໍ່ຮ້າງກ່ອນ. ມາແລ້ວ ມາແລ້ວ. ໂດຍ ໂດຍ ຢູ່ຫັ້ນລະເນາະ. ເບິ່ງເອົາໃສ່ກາແຟກ່ອນນິດໜຶ່ງ. ເຫັນກາແຟບໍ່ບຸນຊື້ກິນນີ້ ເອົາໃຫ້ລາວກ່ອນ ບາບລາວເດ້ພີ່ນ້ອງເອີຍ. ໄປເນາະ ເດີ ເດີ. ໂອ້ຍ ພີ່ນ້ອງ ມາເປີດພາບມາວ່າຊິເຂົ້າໄປຫາທາງອາເຈືອງເພິ່ນ ມາພໍ້ອັນອາເມືອງເນາະ. ໂທ້ ກຳລັງແບກກ້ວຍພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີ. ໂອ້ ເພິ່ນຕັດຜົມໃໝ່ເກືອບບໍ່ຈື່ລາວກີ້ນີ້ພີ່ນ້ອງເອີຍ. ຄຳວ່າບຸນບໍ່ບອກເມື່ອກີ້ນີ້ແມ່ນບໍ່ຈື່ເລີຍກີ້ນີ້ເນາະ. ໂທ້ ກຳລັງຊິໄປຂາຍຢູ່ໃສນີ້? ຢູ່ຫວຽດ. ໄປຂາຍຢູ່ຫວຽດພຸ້ນ. ໂດຍ. ກ້ວຍເຈົ້າເອງບໍ່? ບໍ່ ກ້ວຍຫວຽດ. ແກ່ໃຫ້ລາວ. ໂອ້ ແກ່ໃຫ້ເພິ່ນຊື່ໆ. ໂດຍ. ໂທ້ ພີ່ນ້ອງ ຈັກເຄືອເຈົ້າແກ່ນີ້ ໂພດໂພແທ້ນີ້ເນາະ. ສອງ ສີ່ ຫົກ ແປດ ເກົ້າ ທັງດັງພີ່ນ້ອງເອີຍເນາະ. ໂທ້ 10 11 12 13 ເຄືອ. ໂທ້ ເບິດແລ້ວບໍ່ຮອບນີ້? ເບິດແລ້ວ. ຂາຍບໍ່ນີ້? ໂດຍ. ເຄືອເທົ່າໃດນີ້? ຂາຍເປັນລົດ. ໂອ້ ລົດເທົ່າໃດນີ້? ປະມານລ້ານ. ອັນເພິ່ນແກ່ໃຫ້ເພິ່ນນະ ເວົ້າງ່າຍໆ ແມ່ນ ມັນຊິເປັນລົດໃຫຍ່ເນາະ ແມ່ນບໍ່? ໂດຍ. ແລ້ວແກ່ໃຫ້ຫວຽດ ຂຶ້ນຊາຍແດນພຸ້ນເດ້ບາດນີ້. ຂຶ້ນຢູ່ຫວຽດເລີຍ. ອໍ ໂທ້ ພີ່ນ້ອງເອີຍ ໄດ້ຈັກຮອບແລ້ວມື້ນີ້ ຈັກຮອບແລ້ວ? ຮອບດຽວ. ຮອບດຽວນີ້. ເຮັດດີໄດ້ສະບາຍນີ້ພີ່ນ້ອງເອີຍ. ລູກເດ້ ລູກໄປທາງໃດລະ? ຢູ່ເຮືອນ. ຢູ່ເຮືອນນຳໃຜ? ໂດຍ ໂດຍ ໂດຍ. ຢູ່ນຳນ້ອງຊາຍ. ຢູ່ນຳອັນອາເຈືອງ. ໂດຍ. ອໍ ຝາກໄວ້ ຝາກລາວໄວ້ບໍ່? ໂດຍ. ໄປຊະພີ່ນ້ອງ ແລ່ນຫາເງິນກ່ອນມື້ນີ້. ເຈົ້າໄດ້ຮອບເທົ່າໃດເພິ່ນໃຫ້? ແສນໜຶ່ງ. ຮອບລະແສນ. ໂດຍ. ໂອ້ ດີກວ່າບໍ່ມີວຽກເຮັດເນາະ ນ້ອງເນາະ. ບ່າວ ໂອ້ຍ ພີ່ນ້ອງເອີຍເນາະ ກິນເຂົ້າແລ້ວ? ຍັງ. ຍັງຢູ່. ໄປແຕ່ເຊົ້າ. ໂອ້ຍ ພີ່ນ້ອງເອີຍເນາະ ບ່າວຈັນ ນີ້ແຫຼະ ນີ້ພີ່ນ້ອງເອີຍ. ເອົາ ຈັ່ງຊັ້ນ ອັນ ຝາກອັນນີ້ໃຫ້ເຈົ້າເດີ ເດີ. ເອົາ ໝີ່ກັບອັນຂະໜົມເນາະ ເອົາໄວ້ກິນ. ໂດຍ ໂດຍ ໂດຍ. ພີ່ນ້ອງ ແບ່ງໃຫ້ ແບ່ງໃຫ້ເນາະ ເອົາໄວ້ເດີ ໄວ້ມາຕົ້ມກິນ. ວ່າຊິເຂົ້າ ເຈົ້າໄປຢ້ຽມເຈົ້າຢູ່ເຮືອນ ດຽວຊິໄປເບິ່ງລູກເຈົ້າຢູ່ເຮືອນດອກເນາະ. ເພິ່ນຢູ່ນຳອັນນ້ອງອາເຈືອງເພິ່ນ. ໂດຍ. ໂດຍ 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 ພີ່ນ້ອງເອີຍເນາະ. ເອົາ ໄປຊັ້ນ ເດີນທາງ ໄປກັບໝູ່ຫຼາຍຄັນບໍ່? ໂດຍ. ບໍ່ຕ່າງຫຍັງກັບນ້ອງສອນເດ້ນີ້ພີ່ນ້ອງເອີຍ ແບບດຽວກັນເລີຍ. ໂອ້ ລົດລາວກໍໄດ້ ສະຕາດໄດ້ເສີຍ. ໂອເຄ ໂຊກດີເດີ. ຊີວິດພໍ່ຮ້າງພີ່ນ້ອງເອີຍ ລົດກໍຮ້າງເນາະ. ເອັດ ໄປ ຄ່ອຍເດີ ພີ່ນ້ອງເອີຍເນາະ. ໂອ້ຍ ບ່າວຈັນກໍມີແບ່ງໃຫ້ ບໍ່ໄດ້ໃຫ້ເປັນກັບເປັນແກັດພີ່ນ້ອງ ເພາະວ່ານີ້ແຫຼະເນາະ ປະຢັດແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ເວົ້າຕົງໆນີ້ແຫຼະວ່າຊັ້ນຊະ. ກະເອົາ ທັກທາຍສະບາຍດີມື້ນີ້ເນາະ ຕອນເຊົ້າໆ ພີ່ນ້ອງເອີຍ ເຂົ້າມາບ້ານຂອງນ້ອງເມືອງເນາະ ກັບນ້ອງເຈືອງ. ນ້ອງເມືອງ ນ້ອງເຈືອງ ນ້ອງສອນ ພີ່ນ້ອງເອີຍ ນີ້ເນາະ ນອນຍັງບໍ່ທັນຕື່ນຢູ່. ເຫັນທາງຊ່ອງຂອງບ່າວຊຽງເພິ່ນກຳລັງເປີດສົມທົບຊື້ລົດຊື້ລາງໃຫ້ລາວຢູ່ວ່າຊັ້ນ ຈັກເພິ່ນໄດ້ເທົ່າໃດແລ້ວພີ່ນ້ອງເອີຍເນາະ. ບ່າວຈັນກະຍັງບໍ່ທັນໄດ້ເຂົ້າໄປເບິ່ງພີ່ນ້ອງເອີຍເນາະ. ດຽວຊິທັກຖາມເພິ່ນເພີ່ມເຕີມອີກກ່ອນເນາະ ຮອບໜ້າ ຮອບໜ້າພີ່ນ້ອງເອີຍເນາະ. ຕອນນີ້ເພິ່ນຍັງພັກຜ່ອນຢູ່ວ່າຊັ້ນຊະ ຕອນເຊົ້າໆເລີຍພີ່ນ້ອງເອີຍ ບ່າວຈັນມາມື້ນີ້ເນາະ. ບັນຍາກາດຕອນເຊົ້າໆ ເຊົ້າໆ ເອົາ ແບ່ງຕໍ່ກ່ອນພີ່ນ້ອງເອີຍ ເອົາ ບ່າວຈັນກ່ອນ ເອົາ ຊື້ໝີ່ຕົວເອງນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍແບ່ງເອົາ ມັນຊິໄດ້ຫຼາຍຄອບຄົວແດ່ເນາະ ຈັ່ງບໍ່ກະຈຸກພີ່ນ້ອງເອີຍ. ງົບບໍ່ຫຼາຍ ນີ້ເອົາໄປຝາກນ້ອງອາເຈືອງບາດ. ໄດ້ລະພີ່ນ້ອງເອີຍ ນີ້ ໄປຊະເນາະ ບໍ່ຫຼາຍຢາຍກັນຫ່າງ ພຸ້ນແຫຼະພີ່ນ້ອງ ໄປເບິ່ງໄປຊົມກັນຢູ່ບ້ານນ້ອງເຈືອງພຸ້ນແຫຼະພີ່ນ້ອງເອີຍເນາະ. ໄປເບິ່ງລູກສາວລາວກ່ອນພີ່ນ້ອງເອີຍເນາະ ນຸ່ມນິມເຂົ້ານ້ຳລາວກິນແນວໃດເນາະ ລາວເຮັດແນວໃດຢູ່ ລູກຂອງນ້ອງເມືອງນະ. ຮັບຈ້າງໄດ້ຖ້ຽວລະແສນ ກໍຖືວ່າໂອເຄເດ້ພີ່ນ້ອງເອີຍເນາະ ຖ້ຽວດຽວໜຶ່ງ ບໍ່ໄດ້ວ່າເບິດມື້ເບິດເວັນ ເຮົາໄປຮອດໄວກໍແລ້ວໄວເນາະ ຖ້ຽວລະແສນ ກະ ໂອ້ ພີ່ນ້ອງເອີຍ ຖືວ່າໂອເຄ ໂອເຄເນາະ. ໄປເນາະ ບາດນີ້ພີ່ນ້ອງເອີຍ ບັນຍາກາດຕອນທ່ຽງໆນີ້ມັນຊ່າງຮຽງກາຍແທ້ເນາະ. ບໍ່ຮອດທ່ຽງພີ່ນ້ອງເນາະ ຕອນເຊົ້າ ຕອນເຊົ້ານີ້ ທາງນີ້ພີ່ນ້ອງເອີຍ ທາງ ຊ່າງເພິ່ນຊ່າງມ້າງເນາະ ທາງນີ້. ໂອ້ຍ ໝຸ່ນເບິດເລີຍລົດລາວ ເບິ່ງເນາະ ລົດກໍຮ້າງພີ່ນ້ອງເອີຍ. ໂທ້ ໃສລະ ໄປເບິ່ງອັນນ້ອງ ນ້ອງຫຍັງກໍຊື່ເພິ່ນມື້ນັ້ນພີ່ນ້ອງເອີຍ. ນີ້ບໍ່ລູກລາວນັ້ນ ອັນນີ້ບໍ່? ລູກນ້ອງເມືອງບໍ່? ໃສ່ໆ ເບິ່ງ ເບິ່ງຫັ້ນພີ່ນ້ອງເອີຍ. ເຈົ້າບໍ່ເອົາເພິ່ນນ້ອງລະ? ພີ່ ດິນບັນໄດຢູ່ ລະວັງຕົກເດີ. ນີ້ ຜູ້ໃດເອົາແດ່? ໂອ້ ເຈະໃຜເຈະມັນຢູ່ນີ້ພີ່ນ້ອງເອີຍ ແຜ່ຂອງວ່າຢູ່ນີ້ເນາະ. ເອີຍ ໃສເຮີ້ຍ ສະບາຍດີ ສະບາຍດີຢູ່. ບໍ່ຈັກດອກອັນນີ້ເນາະ ຍັງນ້ອຍຢູ່ນີ້ພີ່ນ້ອງ. ນີ້ຂະໜົມເອົາບໍ່? ຊັ້ນລະວ່າພີ່ນ້ອງເອີຍ. ປັນກັນເດີ ປັນກັນເດີ. ໃຜ ອັນເຈົ້າບໍ່ເອົາເພິ່ນ? ໂດຍ. ເຈົ້າເປັນນ້ອງອັນນ້ອງເມືອງບໍ່? ຢາກຄືກັນອີ່ຫຼີຜູ້ນີ້ເນາະ ຄືກັບນ້ອງເມືອງອີ່ຫຼີ. ໂອ້ຍ ສ່ຳລູກເປັນພໍ່ລູກອ່ອນແລ້ວບາດນີ້ພີ່ນ້ອງເອີຍເນາະ. ໃຄຢູ່ດອກ ເພິ່ນຢູ່ຫຼາຍຄົນຢູ່. ເອົາ ໃຫ້ເບິ່ງ ເອົາ ປັນກັນເດີ ປັນກັນເດີລູກເດີ ປັນກັນເດີ. ປັນກັນໄປ ປັນກັນເດີ. ລະບ່າວຊິເອົາໄປຝາກອັນນັ້ນອີກເດ້ນີ້ພີ່ນ້ອງເອີຍ. ໃສ່ອັນລະບ່າວຖາມແດ່ລູກ. ນີ້ພີ່ນ້ອງເອີຍເນາະ. ໂອ້ ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ຊະ? ບໍ່ ອອກ. ຮະ? ອອກແລ້ວ. ອອກແລ້ວ. ແກ້ໃຫ້ເພິ່ນແດ່ລູກ ແກ້ໃຫ້ເພິ່ນແດ່. ມາເນາະ. ສຳລາວເປັນພໍ່ລູກອ່ອນບາດນີ້ພີ່ນ້ອງເອີຍເນາະ. ອ້າຍຝາກກັນໃຫ້ຢູ່ນຳນ້ອງເນາະ. ເພິ່ນບໍ່ໄດ້ຈ້າງເຈົ້າບໍ່ລູກ? ເພິ່ນບໍ່ໄດ້ເອົາເງິນໃຫ້ບໍ່? ເອົາໃຫ້ເພິ່ນຊື່ໆນີ້ແຫຼະເນາະ ຫຼານຕົວເອງເນາະ. ອໍ ປັນກັນ. ຊື່ລາວນີ້ໃດກໍລືມແລ້ວມື້ນະ. ພັນ. ຊື່ນ້ອງພັນ. ຊື່ນາງພັນ ພີ່ນ້ອງ. ໂອ້ຍ ໃຫ້ດອກ. ຜູ້ນີ້ອັນລູກອັນສາວສີບໍ່? ເນາະ ນົມເພິ່ນອັນທີ່ອ້າຍເອົາໃຫ້ລາວຍັງຢູ່ບໍ່ລູກ? ນົມອັນກ່ອງນີ້ນະ ນົມຜົງນະ ຍັງຢູ່ເນາະ. ຄືພໍ່ຊັ້ນພີ່ນ້ອງເອີຍ ລູກກໍໄດ້. ອັບເດດລ່າສຸດເດີເນາະ ໃຫ້ແມ່ເພັດມະນີເພິ່ນເບິ່ງກ່ອນພີ່ນ້ອງເອີຍເນາະ. ເພິ່ນຊ່ອຍຄ່ານົມມື້ນັ້ນເນາະ ແລ້ວກໍເຂົ້າພີ່ນ້ອງເອີຍ ແລ້ວກໍເຄື່ອງມຸ້ງອີ່ຫຍັງຫຼາຍຢ່າງ. ສ່ວນຫຼາຍເພິ່ນນອນຢູ່ເຮືອນຫຼັງໃດ? ເຮືອນຫຼັງໃຫຍ່ນີ້ບໍ່? ຢູ່ນຳຊຸມເຈົ້າບາດນີ້ເນາະ ຢູ່ນຳຊຸມເຈົ້າ ຢູ່ນຳແມ່ແລ້ວພີ່ນ້ອງເອີຍ ແມ່ຕູ້ແລ້ວບາດນີ້ ແມ່ຍ່າແລ້ວບາດນີ້ເນາະລູກເນາະ. ໂອ້ຍ ຮູ້ເດີລູກເດີ ຢ່າໄຫ້ເດີ. ພີ່ນ້ອງເອີຍເນາະ ຍັງນ້ອຍໆໜຶ່ງ. ເອົາ ຊິປິດຄອມເມັນບໍ່ຄລິບນີ້ພີ່ນ້ອງເອີຍເນາະ ປິດຄອມເມັນເຂົ້າໄປຈັກດອກຄລິບ ຖ່າຍເດັກນ້ອຍ. ເພິ່ນກິນເຂົ້າແລ້ວລູກມື້ນີ້? ກິນເຂົ້າແລ້ວ. ເພິ່ນກິນກັບອີ່ຫຍັງມື້ນີ້? ກິນກັບໝີ່. ຝາກໃຫ້ພໍ່ເພິ່ນຢູ່ກີ້ນີ້ ເພິ່ນເອົາໃຫ້ເຈົ້າຢູ່ບໍ່? ແມ່ນໆໆ. ໂອເຄ ໂອເຄເນາະ. ພໍ່ເພິ່ນຢູ່ອັນແກ່ກ້ວຍ. ໂຢໆໆໆ ເຮີ້ຍ ເຮັດນ້ອງກວ່າໝໍນີ້ເນາະ. ກັບດິນນຳໝູ່ໄປຊີ້ບໍ່ໃຫ້ເນາະ. ເຈົ້າຊື່ຫຍັງກໍລູກ? ຊື່ສຸກລາ. ສຸກລາ. ສຸກດາ. ສຸກລາ. ສຸກລາ. ຈະເປັນລູກຫຼ້າໄປຈັກນີ້ເນາະ. ເອົາ ໂອ້ຍ ໝໍນ້ອຍບໍ່ໃສ່ເສື້ອແລ້ວພີ່ນ້ອງເອີຍເນາະ. ຈະໄດ້ຫຼືບໍ່ເນາະເພິ່ນ. ຢູ່ນຳນ້າບ່າວເດີເນາະ ຢ່າໄຫ້ເດີລູກເດີ. ຄ່ຳພຸ້ນແຫຼະພໍ່ມາເນາະ. ໂອ້ຍ ພໍ່ກໍແລ່ນຫາເງິນບາດນີ້ພີ່ນ້ອງເອີຍ ຢູ່ນຳໃຜເດ້ລາວບາດນີ້ເນາະ. ສົມມຸດວ່າພໍ່ໄປເອົາເມຍໃໝ່ນີ້ ເຮັດໄດ້ເດ້ລາວນີ້ເນາະ. ເອົາເມຍມາເຮືອນເນາະ ມາແລ້ວເອົາ ມັນຕ້ອງມາລ້ຽງລູກນຳເນາະ. ອັນ ເພິ່ນຢ່າກັນຮຽບຮ້ອຍເນາະ. ແມ່ລາວບໍ່ໄດ້ມາຢ້ຽມບໍ່? ບໍ່. ຕາຍພີ່ນ້ອງເນາະ ບໍ່ມາໃກ້ກັນເລີຍແມ່ກັບບາດນີ້. ເພິ່ນຢູ່ບ້ານໃດກໍແມ່ລາວ? ບ້ານພະລອງ. ບ້ານພະລອງ ຢູ່ນີ້ບໍ່? ອັນພະລອງນີ້ ໃກ້ບ້ານດົງນີ້ບໍ່? ພະລອງໄດ້. ພຸ້ນ ພະລອງພຸ້ນ. ແມ່ນ. ໂທ້. ລອງເຂົ້າທາງໃນພຸ້ນ. ບໍ່ທັນເຫັນໜ້າເຫັນຕາແມ່ເພິ່ນຈັກເທື່ອຊ້ຳ ພີ່ນ້ອງເອີຍເນາະ. ນີ້ແຫຼະ ກະລຳບາກຜູ້ທີ່ຢູ່ຂ້າງຫຼັງພີ້ແຫຼະ ພີ່ນ້ອງເອີຍເນາະ ຄືນ້ອງໆ ຄືນ້ອງອັນ ອີ່ຫຍັງກໍ ນ້ອງຄຳຫຼ້າບໍ່? ເຈົ້າຊື່ແນວໃດກໍ? ສຸກຫຼ້າ. ສຸກຫຼ້າ ສຸກຫຼ້າ ນີ້ແຫຼະເນາະ ຊິໄປໃສກໍບໍ່ໄດ້ແລ້ວລາວບາດນີ້ ເອົາຫຼານເນາະເຈ້ ເປັນພໍ່ລູກອ່ອນນ້ອຍ ພີ່ນ້ອງເອີຍເນາະ. ໂອ້ຍ ສ່ວນພໍ່ແມ່ເຈົ້າໄປໃສຊະຫຳ? ໄປໄຮ່ ໄປໄຮ່ລະ. ເນາະ ເອົາຫຼານຢູ່ເຮືອນເດີ ເບິ່ງເພິ່ນເດີ ເບິ່ງເພິ່ນແລ່ນອອກຖະໜົນຫົນທາງໄດ້ ຢູ່ເຮືອນໃກ້ທາງຊ້ຳ ພີ່ນ້ອງ. ໂອ້ ລະມັດລະວັງເດີເນາະ. ເອົາ ດຽວຮອບໜ້າລາວບ່າວຊິເຂົ້າມາຫາໃໝ່ອີກເດີເນາະ. ອັນນີ້ມາທັກມາທາຍເພິ່ນກ່ອນ ມື້ພໍ່ລາວຢູ່ອີກກ່ອນ. ເອີຍ ຜູ້ຍິງຊ້ຳ ພີ່ນ້ອງ ຍັງນ້ອຍໆໜຶ່ງເນາະ. ອັນນີ້ນ້ອງເອິງບໍ່ນີ້ ແມ່ນບໍ່? ເຈົ້າຊື່ນ້ອງເອິງບໍ່? ຮະ ແມ່ນບໍ່? ແມ່ເຈົ້າໄປໃສມື້ນີ້? ໄປໄຮ່. ສ່ວນຫຼາຍແມ່ໄປໄຮ່ແລ້ວກໍພໍ່ເອົາລູກຢູ່ເຮືອນເນາະ ມື້ນີ້ເນາະ. ເມຍເຈົ້າຄືກັນບໍ່? ອ້າວ ຍາດກັນແລ້ວ. ອັນນີ້ລູກເຈົ້າບໍ່ຜູ້ນີ້? ໂດຍ. ອັນເມຍຜູ້ອັນຢູ່ເຮືອນມື້ນັ້ນແມ່ນບໍ່? ໂດຍ. ເມື່ອຍແລ້ວ ເອົາລູກກໍໄດ້ເນາະ ບໍ່ໄດ້ວ່າແມ່ນວ່າບໍ່ເມື່ອຍເລີຍ ພີ່ນ້ອງເອີຍ. ນົກອີກໜ້ອຍກຳລັງໄປເປັນນີ້ ອັນຕະລາຍ. ເອົາລູກຢູ່ເຮືອນກ່ອນ ພີ່ນ້ອງເອີຍ. ເຂົ້າໄປທັກທາຍອັນອາເຈືອງກ່ອນ. ອາເຈືອງຢູ່ບໍ່ມື້ນີ້? ໄປກ່ອນເດີລູກເດີ. ເບິ່ງຫຼານເດີນ້ອງເດີ. ນ້ອງຫຍັງກໍ ສີສຸກ ສີຫຼ້າບໍ່ ຫຍັງ ມາທັກມາທາຍເພິ່ນກ່ອນ ພີ່ນ້ອງ ທາງພີ້ເນາະ. ເພິ່ນເຮັດໄປສັງຢູ່ເດ້ ທາງອາເຈືອງເພິ່ນ. ໂອ້ ບໍ່ໄດ້ເຫັນນ້ອງເພິ່ນດົນເຕີບແລ້ວ ພີ່ນ້ອງເອີຍ ປະມານອັນອາທິດກວ່າໄດ້ແຫຼະເນາະ. ບໍ່ໄດ້ພໍ້ ບໍ່ໄດ້ເຫັນລາວນີ້ ເພິ່ນເຮັດໄປສັງຢູ່ເນາະ ທາງນັ້ນ. ໃສ ຫ້ວຍ ຫຍັງເນາະບາດນີ້ ພີ່ນ້ອງເອີຍ ກຳລັງແນ່ຫຍັງເນາະທາງນີ້ເນາະ. ສະບາຍດີເດີ. ສະບາຍດີເນາະ. ໂດຍ. ໂອ້ ນັ່ງເຝົ້າກອງໄຟມື້ນີ້ ພີ່ນ້ອງເອີຍເນາະ. ໂດຍ. ກຳລັງເຮັດອີ່ຫຍັງນີ້? ເຮັດລູກໜ້າ. ເຮັດລູກໜ້າ. ໂດຍ ເຮັດລູກໜ້າ. ໂອ້ ພີ່ນ້ອງເອີຍ ເຮັດລູກໜ້າ ໄປຍິງຫຍັງນີ້? ຍິງໜູ. ໄປຍິງໜູໃນໄຮ່ໃນຫຍັງນີ້ບໍ່? ໂດຍ. ໂອ້ ຕາຍ ຕາຍ ພີ່ນ້ອງເອີຍເນາະ. ຫາຢູ່ຫາກິນ ເວົ້າງ່າຍໆເນາະ. ໂດຍ. ເຮັດລູກໜ້ານີ້ ເອົາ ເຮັດແບບໃດບາດນີ້? ເບັດໃຫ້ມັນຊື່ກ່ອນບໍ່? ໂດຍ ໃຫ້ມັນຊື່. ໂອ້ ແລ້ວກໍຢູ່ເທິງກໍໃສ່ເຫຼັກ. ອໍ ເອົາເຫຼັກໃສ່. ໂດຍ. ຢູ່ປາຍມັນເອົາເຫຼັກໃສ່ ແລ້ວກໍຈັ່ງ ອັນນີ້ບາດນີ້ເຂົ້າຮ່ອງເຂົ້າລອຍເພິ່ນນີ້ເນາະ. ໂດຍ. ເອົາ ຫາຢູ່ຫາກິນ ພີ່ນ້ອງເອີຍ. ລູກເມຍຢູ່ບໍ່ມື້ນີ້? ຢູ່. ບໍ່ໄດ້ໄປທາງໃດບໍ່? ໂດຍ ພັກມື້ນີ້ ພັກກ່ອນມື້ນີ້ເນາະ. ໂດຍ. ເພິ່ນຕັດຜົມໃໝ່ເດ້ພີ່ນ້ອງ ຊົງຫຼໍ່ກວ່າເກົ່າເດີມື້ນີ້ ທາງນ້ອງອາເຈືອງເພິ່ນມື້ນີ້ເນາະ. ໂດຍ. ເຫັນອ້າຍເຈົ້າມື້ກີ້ນີ້ ບ່າວເມືອງເພິ່ນເນາະ ແກ່ກ້ວຍພີ່ນ້ອງເອີຍ ເປັນລອບລະວ່າລອບລະແສນແມ່ນບໍ່? ໂດຍ ລາວລອບລະແສນຂຶ້ນພູ. ຄຳເມືອງລອບລະແສນ ແລ້ວຕັດມາຈາກບ້ານສະເຕັມ. ແກ່ນີ້ໄປສົ່ງຢູ່ຫວຽດເລີຍບໍ່? ໂດຍ ໄປສົ່ງຢູ່ຫວຽດ. ພີ່ນ້ອງເອີຍເນາະ ເຂົ້ານ້ຳຊຳປາອີ່ຫຍັງເພິ່ນຍັງຢູ່ບໍ່ມື້ນັ້ນນະ? ໃຫ້ເອົາ ອັນ ອ້າຍເອົາໃຫ້ອັນນ້ອງ ອີ່ຫຍັງ ນ້ອງພັນບໍ່? ໂດຍ. ລູກລາວນະ. ໂດຍ. ນົມເພິ່ນກໍສີ່ກ່ອງມື້ນັ້ນພີ່ນ້ອງເອີຍ ເຂົ້າກໍສີ່ກ່ອງ ເບິດແລ້ວບໍ່ເນາະ? ຍັງຢູ່ ຍັງຢູ່ເນາະ. ໂດຍ. ເພາະວ່າສ່ວນຫຼາຍເດັກນ້ອຍມັນກິນເຂົ້າ ແລ້ວກໍບໍ່ຄ່ອຍໄດ້ກິນນົມເນາະ. ໂດຍ. ເມຍລາວບໍ່ໄດ້ມາເລີຍບໍ່? ບໍ່. ບໍ່ ຊ່ອງຊິມາເບິ່ງລູກເບິ່ງເຕົ້າແທບບໍ່ມາເລີຍເນາະ. ໂດຍ ບໍ່ມາ. ອ້າຍ ແລ້ວແຫຼະ ຄັນໄດ້ຢ່າກັນແລ້ວແມ່ນບໍ່ໄດ້ມາເດ້ເນາະ. ໂດຍ. ສ່ວນຫຼາຍນີ້ ຫ້ວຍ ພີ່ນ້ອງເອີຍ ຢ່າດ້ວຍຄວາມຄຽດຊັງກັນນີ້ ບໍ່ໄດ້ຄ່ອຍຈະໃກ້ກັນປານໃດເດ້ເນາະ. ໂດຍ. ກິນເຂົ້າແລ້ວເຈົ້າມື້ນີ້? ຍັງ. ຍັງຢູ່. ໂອ້ຍ ນີ້ອ້າຍເອົາໝີ່ມາໃຫ້ນີ້ ເອົາ ພີ່ນ້ອງເອີຍ ຈັກຖົງກໍນັບເບິ່ງກ່ອນ ພີ່ນ້ອງ ສອງ ສີ່ ຫົກ ແປດຖົງເນາະ ເອົາໄວ້ຕົ້ມກິນເດີ. ໂດຍ. ມື້ວານນີ້ບໍ່ໄດ້ມາຊ້ຳເນາະ. ໂດຍ. ເພິ່ນຊື້ມື້ວານນີ້ບໍ່ທີ່ເຈົ້າ? ໂດຍ. ຍັງ ດຽວຈັ່ງພາລາວບ່າວໄປຍ່າງເບິ່ງນີ້ເດີ. ໂດຍ ເນາະ ໄກບໍ່ຈາກນີ້? ບໍ່ໄກປານໃດ. ຢູ່ໃກ້ໆອັນນີ້ບໍ່? ຢູ່ຂ້າງຫຼັງເຮືອນຊາວປ່າ. ຢູ່ຫັ້ນເລີຍ. ໂດຍ. ໂອ້ ຢູ່ກັບອັນຕິດແດນກັບອັນນ້ອງອີ່ຫຍັງ ນ້ອງອອນນີ້ແຫຼະຊັ້ນນີ້ເນາະ ແມ່ນບໍ່? ຫຼັງຍັງມີຂ້າງຫຼັງເຮືອນເຂົາ ເຮືອນ ອໍ ເຮືອນຫຼັງອັນໃຫຍ່ໆຫັ້ນບໍ່? ໂດຍ. ອັນເຈົ້າຂອງເພິ່ນເປັນຫຼັງນັ້ນເນາະ? ໂດຍ. ດຽວພີ່ນ້ອງເອີຍເນາະ ທາງບ່າວຈັນກໍຂໍໂທດຂໍອະໄພ ບໍ່ໄດ້ມາຮ່ວມນຳມື້ວານນີ້ ມີແຕ່ສົ່ງເງິນມາຊື່ໆເນາະ ສົ່ງຜ່ານທາງຊ່ອງບ່າວຊຽງເພິ່ນມື້ວານນີ້ພີ່ນ້ອງເອີຍ ທຳການຊື້ຂາຍໃຫ້ເນາະ ກະຮຽບຮ້ອຍເນາະ. ງາມບໍ່ ທີ່ເປັນຈັ່ງໃດ? ກະງາມຢູ່. ບໍ່ຕ້ອງປັບ ບໍ່ຕ້ອງຫຍັງບໍ່? ໂດຍ. ໂອ້ ມີແຕ່ຖາງປ່າອອກແລ້ວ. ໂດຍ. ມັນພຽງຮຽບຮ້ອຍແລ້ວເນາະ? ໂດຍ. ເອົາຊະ ໂອເຄແລ້ວຊະພີ່ນ້ອງເອີຍນະ ກະເຫັນແນວນັ້ນກະດີໃຈນຳ ບ່າວຈັນກະໄດ້ເນາະ. ດຽວຊິໃຫ້ທາງອາເຈືອງກັບຄອບຄົວ ຂອບມົກຂອບໃຈທາງອັນແມ່ເພິ່ນອີກລອບໜຶ່ງເນາະ. ໂດຍ. ດຽວຊິບອກຊື່ບອກສຽງເພິ່ນອີກພີ່ນ້ອງເອີຍ ແມ່ເມສາເນາະ ກັບພໍ່ດຳດວນພີ່ນ້ອງເອີຍ. ໂດຍ. ຖ້າບໍ່ມີພໍ່ກັບແມ່ເພິ່ນກະອາດຊິຍອດໃນການຊື້ທີ່ຊື້ດິນກະຄືຊິບໍ່ພຽງບໍ່ພໍເນາະ. ໂດຍ. ເປັນສ່ວນໜຶ່ງ 6 ລ້ານກີບພີ່ນ້ອງເອີຍ ຫຼືວ່າບໍ່ ເກືອບ 10,000 ບາດພຸ້ນເດ້ 6 ລ້ານນີ້ກໍໄດ້. ໂດຍ ເນາະ. ຍອດອັນທັງໝົດນະເທົ່າໃດກໍນ້ອງ ຄ່າດິນ? 22 ລ້ານ. 22 ບໍ່? ໂດຍ. ໂອ້ ບໍ່ແມ່ນ 20 ບໍ່ຊະ? ເພິ່ນເອົາອັນນັ້ນອີກເນາະ. ໂດຍ ໄປເຮັດໃບຕາດິນ ໃບຫຍັງ ໃບຊື້ຂາຍ ໃບຊື້ຂາຍ ໃບຊື້ຂາຍໃຫ້ອັນນ່າ ຄ່າທຳນຽມແຫຼະພີ່ນ້ອງ. ໂດຍ. ເພິ່ນຊິເອົາ 10 ເປີເຊັນ ໂດຍ ຂອງມູນຄ່າດິນວ່າຊັ້ນຊະເນາະ. 20 ລ້ານນີ້ກະ 2 ລ້ານນະ ເພິ່ນເອົາເນາະ. ພໍດີ 22 ລ້ານພໍດີພີ່ນ້ອງເອີຍ. ກະ ໂອ້ ເບິດ 20 ລ້ານກະແພງເຕີບໄດ໋ພີ່ນ້ອງເອີຍເນາະ. ກະເບິດ 2-3 ໝື່ນກວ່າພຸ້ນໄດ໋ເນາະ. ໂດຍ. ກວ້າງຢູ່ເນາະ ເພິ່ນໃຫ້ເນາະ. ກວ້າງຢູ່. ເທົ່າໃດກໍຄວາມກວ້າງມັນ? ຄວາມກວ້າງ 16 16. ໂດຍ. ຍາວບາດນີ້? ຄວາມກວ້າງ 12 ຍາວ 16 ຍາວ 16. ໂອ້ ເກືອບ 15 ຄູນ 15 ກໍ ໂອ້ຍ ຖືວ່າປຸກເຮືອນປຸກຊານໄດ້ສະບາຍເນາະ. ໂດຍ. ເອົາ ໄດ້ແລ້ວ ສ່ຳນັ້ນກໍໄດ້ພີ່ນ້ອງເອີຍເນາະ. ດີອົກດີໃຈນຳເດີນ້ອງເດີ. ໂດຍ. ພາກັນສ້າງສາພັດທະນາເບິ່ງບາດນີ້. ມີແຕ່ມື້ນີ້ອ້າຍກໍເຂົ້າມາເບິ່ງຕົວຈິງກ່ອນເນາະ. ໂດຍ. ທາງບ່າວຊຽງເພິ່ນຊິດຳເນີນການແນວໃດຕໍ່ເນາະ ຊິມີການປຸກສ້າງບໍ່ ຊື້ໄມ້ຊື້ຕອກບໍ່ ງົບມີເທົ່າໃດ ຍັງເຫຼືອເທົ່າໃດນຳເພິ່ນນະ. ດຽວຊິຖາມລາຍລະອຽດນຳເພິ່ນອີກເພີ່ມເຕີມເດີນ້ອງເດີ. ໂດຍ. ເນາະ ມື້ນີ້ມີແຕ່ທາງອ້າຍເຂົ້າມາຢ້ຽມມາຢາມນ້ອງພັນ ອີ່ຫຼ້າພັນນ້ອຍເພິ່ນພີ່ນ້ອງເອີຍ ກັບນ້ອງເມືອງເນາະ. ໂດຍ. ພໍ່ສູ້ຊີວິດຂະໜາດ ພໍ່ລາວກໍໄດ້ພີ່ນ້ອງເອີຍ. ໂອ້ ບໍ່ໄດ້ຢູ່ລາວກໍໄດ້ເນາະ. ໂດຍ. ເຂົ້າໄຮ່ເດ້ເຈົ້າເບິດແລ້ວບໍ່? ຍັງຢູ່ຝົນ ທັງຟ້າທັງຝົນກ່ອນເນາະ. ໂດຍ. ເອົາ ຕອນເຊົ້ານີ້ກໍຢາກໄປຮູດເຂົ້າ ເຫັນວ່າຢາກເຫັນຄືຝົນກໍຢູ່ ລົມຄືຫຍັງເຊົ້ານີ້ເນາະ. ໂດຍ. ພາຍຸເຂົ້າພີ່ນ້ອງເອີຍ ປາໂທ້ ລົມຕຶງໆ. ນອນມື້ຄືນນີ້ກໍຕົກເບິດຄືນ ຝົນກໍໄດ້. ຢູ່ ອາຈານນອນຢູ່ຊາຍແດນມື້ຄືນນີ້ພີ່ນ້ອງເອີຍເນາະ. ຝົນຊິເວົ້າບໍ່. ເອົາ ຊະ ໂອເຄນ້ອງ ໄປຫາຕົ້ມໝີ່ຕົ້ມມ່າກິນຊະກ່ອນ ດຽວທາງອ້າຍຊິໃຫ້ພາໄປເບິ່ງທີ່ໃໝ່ເນາະ. ໂດຍ. ກັບລູກກັບເມຍ ພ້ອມລູກພ້ອມເມຍເດີ. ໂດຍ. ພາກັນຍ່າງໃຫ້ເບິ່ງແດ່ພີ່ນ້ອງເອີຍເນາະ. ມື້ນີ້ມາຢ້ຽມມາຢາມນ້ອງເມືອງກ່ອນພີ່ນ້ອງເອີຍ ທາງພໍ່ຮ້າງສູ້ຊີວິດລາວກໍໄດ້ເນາະ. ໂດຍ. ຊີວິດກໍພໍ່ຮ້າງ ລົດກໍຮ້າງ ລາວກໍ ໂອ້ ແກ່ກ້ວຍມື້ກີ້ນີ້ພີ່ນ້ອງເອີຍເນາະ. ໂດຍ. 11 ເຄືອ ບໍ່ແມ່ນເນາະ 15 ເຄືອ. ປາໂທ້ ມວຍມັນງ່າຍເດ້ ມັນເບົາໄດ້ນະພີ່ນ້ອງເນາະ. ກ້ວຍນັ້ນເຂົາຕັດມາຈາກພູ ລົງມາຈາກພູອີກ. ໂດຍ ພູບ້ານສະຕຶມ. ຢູ່ພຸ້ນບໍ່? ຢູ່ບ້ານສະຕຶມ ແມ່ນວ່າບ້ານອາໂກຍພຸ້ນພີ່ນ້ອງເອີຍເນາະ. ໂດຍ. ໂອ້ຍ ຍາກໄດ໋ທາງທາງນັ້ນເນາະ. ຍາກ ບຽດໃຫ້ທ່ຽວລະແສນ. ຄັນຂຶ້ນພູ ຄັນແບບໃກ້ບ້ານເຮົານີ້ທ່ຽວລະ 60 ພັນ. ແກ່ເພື່ອຊິໄປຮອດຫວຽດອີກເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫາແຫຼ່ງຊື້ກ້ວຍໃຫຍ່ໆບໍ່ມີພີ່ນ້ອງເອີຍເນາະ. ວ່າຊິຫາ ແຕ່ບໍ່ມີ ມັນຢູ່ໄກ ຢູ່ພຸ້ນປາກເຊພຸ້ນ ມັນໂດດ ໂອ້ຍ ຊິແລ່ນໄປພຸ້ນອີກ ບໍ່ແມ່ນງ່າຍເນາະ. ນຶກວ່າແຖວຕະລຸງຕະຫຼາດ ແຖວສະຫວັນ ແຖວເຊໂນເຮົານີ້ບໍ່ມີ. ຖ້າມີກໍຊິຫາແຫຼ່ງຊື້ກ້ວຍໃຫ້ຢູ່ດອກເນາະ. ໂດຍ ເພາະຊຸມເຈົ້າມີອາຊີບ ທັງນ້ອງສອນແດ່ ນ້ອງເມືອງ ນ້ອງຫຍັງນີ້ແຫຼະພີ່ນ້ອງເອີຍເນາະ. ບໍ່ມີ ຖ້າມັນມີແຕ່ຢູ່ໄກ ຢູ່ແຂວງຄຳມ່ວນພຸ້ນ ໂອ້ຍ ບໍ່ໄຫວເນາະ. ໂດຍ ໄປຊະເນາະນ້ອງ ລາກ່ອນຄລິບນີ້ຊະ ໂດຍ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີເນາະ. ໂດຍ ດຽວຊິໃຫ້ທາງນ້ອງເພິ່ນພາໄປເບິ່ງອັນນັ້ນອີກເນາະ. ໂດຍ ໄປ ເອົາໝີ່ເອົາຫຍັງໄວ້ໃຫ້ເມຍຕົ້ມກ່ອນຊະພີ່ນ້ອງເອີຍ ໂດຍ ເນາະ. ໂອເຄ ຄລິບນີ້ຊະ ມາຢ້ຽມມາຢາມຖາມຂ່າວທາງນ້ອງເມືອງກັບນ້ອງພັນ ພໍ່ຮ້າງລູກອ່ອນພີ່ນ້ອງເອີຍເນາະ ຄອນແຄນ ແຜນໜີຈາກ ກໍບໍ່ແມ່ນໜີຈາກແລ້ວພີ່ນ້ອງເອີຍເນາະ ເລີກລາຢ່າຮ້າງກັນວ່າຊັ້ນຊະເນາະ. ເອົາ ໄປພີ່ນ້ອງ ໄປໃຫ້ບ່າວເຈືອງເພິ່ນພາໄປເບິ່ງທີ່ເບິ່ງດອນຕອນໃໝ່ກ່ອນເນາະ. ເອົາ ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ ທາງແມ່ເພັດມະນີເດີເນາະ ທີ່ອຸ້ມຊູຊ່ວຍເຫຼືອທາງຄອບຄົວຂອງນ້ອງເມືອງເພິ່ນວ່າຊັ້ນຊະເນາະ. ເອົາ ຂອບອົກຂອບໃຈ ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈເດີແມ່ເດີເນາະ. ຊ່ອຍຜູ້ທຸກຜູ້ຍາກກໍຂໍໄດ້ບຸນໄດ້ກຸສົນເນາະ ໄດ້ຄວາມດີເນາະ ທານມື້ເຊົ້າໄດ້ເຂົ້າມື້ແລງເນາະ. ສຸກທາງກາຍທາງໃຈເດີ ສະບາຍດີເນາະ. ໄປ.